ນ້ອງດອດ ສະບາຍດີຜູ້ຊົມເພິ່ນແດ່ ຍົກມືສະບາຍດີກ່ອນ. ມາພີ້ ອ້າຍຖືໃຫ້. ອ້າວ ຍົກມືສະບາຍດີ. ສະບາຍດີ. ຊິພາໄປໃສບາດນີ້? ໄປຕັກນ້ຳ. ໄປຕັກນ້ຳເນາະ. ໄປ ນີ້ໄດ້ເຄື່ອງມືເພິ່ນ. ມີແລ້ວບໍ່ແນວຕັກຢູ່ພຸ້ນ? ມີແລ້ວເນາະ. ໄປຕັກນ້ຳກິນ ນ້ຳກິນເດ້ເນາະ. ໂດຍ. ເອົາແລ້ວ ມືດຝົນມາອີກລະ. ມີເສັ້ນທາງເຂົ້າມາເຮືອນນ້ອງເພິ່ນ ອົບເອົ້າອີ່ຫຼີທ່ານຜູ້ຊົມ ບໍ່ລອດແລ້ວຝົນມື້ນີ້. ນ້ຳກິນ ນ້ຳອາບເດ້. ພີ້ ຫັນໜ້າມາພີ້ ຕອບ FC ກ່ອນ. ອາບນ້ຳເຊ. ອາບນ້ຳເຊ. ໂດຍ. ໂອ້ ໄກບໍ່ນ້ຳເຊ? ກໍບໍ່ໄດ້ໄກເດ້. ບໍ່ໄດ້ໄກເນາະ. ເອົາ ຍ່າງທາງລັດເພິ່ນ. ນ້ຳສ້າງເພິ່ນກໍບໍ່ໄດ້ໄກດອກທ່ານຜູ້ຊົມ. ຝົນຕົກນ້ຳຈົນເຕັມໄຮ່ນາຕາກ້າແລ້ວ. ມີແຕ່ສຽງຈັກຈັ່ນ. ດິນໜຽວເດ້ ຕິດເກີບຄັກປານຫຍັງເດ້ດິນນີ້. ນ້ຳກິນ ມາເອົາຢູ່ບ່ອນທີ່ເຮົາເຫັນແຫຼະທ່ານຜູ້ຊົມ. ໂອ້ ໃສ່ຕະຂໍແລ້ວກໍໃສ່ແນວຕັກຂອງຕົວເອງ. ໃສ່ແລ້ວມັນຕື້ນເນາະ. ໂອ້ຍ ສະມາຫົວແທ້. ມາຫາຍທາງນີ້ເດີຫຼ້າເດີ. ເອົາມາຫາຍທາງນີ້ ເຫັນໃສ່ທາງນີ້. ນ້ຳໃສຄັກເນາະ. ເຕັມແລ້ວ. ອາກາດຄ່ອນຂ້າງຮ້ອນຫຼາຍ. ນ້ອງດອນນີ້ກໍເວົ້າລາວຍັງທັນໄດ້ເກັ່ງເນາະ ນ້ອງດອນເນາະ. ເວົ້າແຈ້ງໆເດີ ເວົ້າດັງໆແຈ້ງໆ ໃຫ້ຜູ້ຊົມເພິ່ນເຂົ້າໃຈເດ້. ເຕັມແລ້ວ. ເຕັມແລ້ວເນາະ. ເຕັມແລ້ວ. ໃສ່ອັນນັ້ນ ເອົາເມືອຄືນບໍ່ ໂຕຕັກ? ເອົາເມືອຄືນເນາະ. ໂຕຕັກນີ້ຂອງໃຜຂອງລາວເນາະ. ໄປ ຍ່າງ. ໂອ້ ພໍດີກັບຄົນເລີຍ. ໂອ້ ມາຮອດເຮືອນແລ້ວ. ຫຼັງຈາກມາແຕ່ຕັກນ້ຳ ນ້ອງເພິ່ນກະມາພີນ. ໂອ້ ເຂົ້າມາຢຽບໄດ້ເລີຍເນາະ. ໂດຍ. ມັນບໍ່ແຕກບໍ່? ບໍ່. ແຕກກໍບໍ່ເປັນຫຍັງເນາະ. ໂດຍ. ນີ້ລາວກໍປີ້ນທ່ານຜູ້ຊົມ. ໂອ້ ເອົາແຍງມານີ້ເນາະ ນີ້ເນາະ ເບົາໆເດ້ທ່ານຜູ້ຊົມເອີຍ ແບບມັນແຫ້ງນະ ກໍແລກກໍແລກ ມັນແຫ້ງເປັນແບບນັ້ນ. ໂອ້ ມັນແຫ້ງເປັນແບບນັ້ນເນາະ ມັນດຳໆເຮະ ມັນດຳໝົດເລີຍເນາະ. ໂດຍ. ລາວປີ້ນ ປີ້ນໃຫ້ມັນທົ່ວນີ້ເລີຍແຫຼະເນາະ. ເອີ້ນຫຍັງພາສາບລູວ່ານີ້? ເຈົ້າເຮັດນີ້ເອີ້ນວ່າແນວໃດ? ເຈົ້າເຮັດ ສະເວືອ ສະເວືອ. ສະເວືອ ສະເວືອແລ້ວແປວ່າພີນເນາະ ຫຼືພິກ. ພິກ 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 ສະເວືອ. ນີ້ແຫ້ງຊ່ຳນີ້ມັນເອົາມື້ອື່ນ. ໂອ້ ມີຮອດໂຕນອນ ໂຕນອນຄັນອີກ. ມື້ອື່ນມັນຊື້ ມື້ອື່ນເຂົາມາຊື້ແລ້ວເນາະ ແຫ້ງຊ່ຳນີ້ເນາະ. ຊ່ຳນີ້ ຟັງສຽງ ກອກແກກ ກອກແກກ ເປັນຫາ ມັນຢາກມາເນາະ ກິ່ນມັນຢາກແບບ ຊິວ່າໄດ໋ທ່ານຜູ້ຊົມ ມັນ ຂົມ ໆ ແບບມັນຢາກຄືເນົ່າໆໜ້ອຍໜຶ່ງນະ ວ່າກິ່ນມັນນີ້ ກິ່ນຈະຄືມັນເນົ່າໆເນາະ ມັນຖືກນ້ຳຝົນເດ້. ສວນກວ້າງປະມານໄດ້ຮອດບໍ່ເຮັກຕາ? ບໍ່ ບໍ່ຮອດເນາະ. ບໍ່ຮອດ ບໍ່ຮອດເນາະພໍ່ເຖົ້າເນາະ. ຮອດເຮັກຕາ ເຄິ່ງເຮັກ ໄດ້ຢູ່ເຄິ່ງເຮັກຕາເນາະ. ໄດ້ເຄິ່ງເຮັກ ເຄິ່ງເຮັກຕານີ້ເຈົ້າຂາຍປີໜຶ່ງໄດ້ຈັກລ້ານ? ໄດ້ 10 ລ້ານດົງຊ່ຳນັ້ນ. ຊ່ຳນັ້ນເນາະ ບໍ່ກຸ້ມກິນດອກ ຊື້ເຂົ້າດຽວນີ້ແພງນັ້ນນີ້ 9 ແສນ. 9 ແສນແລ້ວບໍ່? ເອີ 9 ແສນດົງ. 9 ແສນດົງແລ້ວເນາະ ຊື້ເຂົ້າ ພໍໄດ້ຊື້ເຂົ້າກິນເນາະ ແຕ່ລະປີເນາະ. ຊື້ເຂົ້າກິນ. ໄດ້ໃສ່ປຸຍບໍ່ແຕ່ລະປີນີ້? ມີ ປຸຍອັນໝາກອັນນີ້ນະ. ບໍ່ ບໍ່ໄດ້ໃສ່ປຸຍ ປູກປະເລີຍ. ປູກປະເລີຍ ໃຫ້ເທວະດາລ້ຽງໃຫ້. ເອີ ໃຫ້ຕາມໂອກາດ. ນັ້ນແຫຼະ ນັ້ນແຫຼະວ່າເທວະດາລ້ຽງໃຫ້ແລ້ວ. ເອີ ເທວະດາລ້ຽງ ມີແຕ່ທາງແລ້ວ. ເສຍໜ້າເນາະ ເສຍຫຍ້າເນາະ ທາງຫຍ້າ. ເອີ ທາງຫຍ້າ. ສີດບໍ່ ສີດຢາເອົາບໍ່ ຫຼື ບໍ່ ບໍ່ໄດ້ສີດ. ບໍ່ໄດ້ສີດເລີຍ ບໍ່ໄດ້ສີດຢາຂ້າຫຍ້າ. ມີເງິນນະ ຄັນມີເງິນກໍອັນນີ້ ຄັນໄດ້ ຍັງມີຫຍັງໃຊ້ມັນ. ປົກກະຕິນີ້ເຂົາໃຊ້ບໍ່? ຄົນມີເງິນນີ້ເຂົາໃຊ້ບໍ່ປຸຍ? ເຂົາບໍ່ໄດ້ໃຊ້ໝົດຄືກັນ. ບໍ່ມີໃຜໃຊ້ເນາະ. ເອີ ເຂົາປູກປະເລີຍ. ໂອ້ ປູກປະກໍຍັງໄດ້ເງິນເນາະ. ນີ້ກໍແບບນີ້ກໍ ນີ້ໂຕນີ້ ຄັນເຈົ້າບໍ່ໄດ້ໃຊ້ປຸຍມັນຕາຍ. ເອົາໂຕນີ້ ໂຕຫຍັງໂຕນີ້ ໂຕນີ້? ໄກ່ຕິໝໍ. ກາເຟຄືກັນບໍ່? ເອີ ກາເຟຄືກັນ ໄກ່ຕິໝໍ ສາມຊະນິດ. ນີ້ກາເຟ ນີ້ກາເຟກ້າງນີ້ ຊະນິດນີ້. ໂຕນ້ອງດໍພາໄປເກັບນີ້ກາເຟຫຍັງ? ກາເຟກາລະມິດ. ກາລະມິດ. ໂຕນີ້ເດ້ຊະ ໂຕນີ້? ໂອ້ ໂຕໃຫຍ່ນັ້ນແຫຼະ ກາເຟກາລະມິດ. ກາລະມິດເນາະ ໂຕໃຫຍ່ເນາະ ໂຕສູງໆ. ບັດໂຕນ້ອຍໆເດ້ ໂຕນ້ອຍໆ ມີຕົ້ນນ້ອຍ. ກາຕິໝໍ. ກາເຟຕິໝໍ. ເອີ ກາເຟກາຕິໝໍ. ກາຕິໝໍ. ນີ້ກາເຟກ້າງນີ້ ໃບແບບນີ້. ເອີ ໃບແຫຼມໆ. ເອີ ນີ້ ດຽວໆ ກາເຟກ້າງ. ບາດນີ້ໂຕໃດເປັນລາຄາ ໂຕໃດເປັນລາຄາກວ່າກັນ? ລາຄາໂຕນີ້ຄືກັນກັບກາຕິໝໍນີ້. ລາຄາໂຕ ລາຄາມັນ ໂຕໃດແພງ? ໂຕນີ້ ໂຕນ້ອຍໆນີ້ເນາະ. ເອີ ໂຕນັ້ນນະ ຄັນຕາກແບບນີ້ກໍໄດ້ 40-50 ເງິນລົງ. ຄັນຕາກມັນແຮງ. ໂຕນີ້ມັນເປັນອັນໃດ ມັນແຊບບໍ່? ມັນຈັ່ງອັນນະ. ກໍບໍ່ແຊບສ່ຳໃດເນາະ ມັນ ອັນແບບນັ້ນ ນີ້ຊະນິດໜຶ່ງ ຊະນິດສອງ ແນວນັ້ນ. ໂດຍ ເຂົາເຮັດໄດ້ ນີ້ຄື ໄປພໍ່ເຖົ້າ ກົກນັ້ນບໍ່? ພຸ້ນ ກົກນັ້ນແມ່ນບໍ່? ກົກນ້ອຍໆເນາະ. ໄປພາຫຼານໄປເບິ່ງນະ ໄປ ກົກໂຕນັ້ນ ໂຕນີ້ ແຕ່ວ່າມັນເປັນລາຄານັ້ນນະ. ໂຕນີ້ເປັນກາຕີໝໍ້. ກາຕີໝໍ້. ກາຕີໝໍ້. ກາຕີໝໍ້ບໍ່ ຫຼືວ່າກາ ກາຕີໝໍ້. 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 ນີ້ທ່ານຜູ້ຊົມນີ້ ລາວເອີ້ນ ກາຕີໝໍ້. ໃບມັນກະທຳມະດາເນາະ ແຕ່ວ່າ ໃບຊ່ຳນັ້ນນະ ໃບມັນບໍ່ໃຫຍ່. ກົກມັນກະຊ່ຳນີ້ບໍ່? ຊ່ຳນີ້. ບໍ່ໄດ້ໃຫຍ່ ບໍ່ໄດ້ສູງເນາະ. ບໍ່ໄດ້ສູງ. ນີ້ ໃຫ້ພໍ່ເຖົ້າໄປຢືນ ພໍ່ເຖົ້າໄປຢືນ. ເພນີ້ສູງນີ້ ເພນີ້ ເພກາງ. ນີ້ເພກາລະມິດ ຄືດອກເກັບນີ້ເພນີ້. ກາລະມິດ ຕົ້ນມັນໜ້ອຍໜຶ່ງເນາະ. ກາເຟກາງ ໃບແລບ ໆ. ໃບແລບໆ. ຄືນ້ອງດໍພາໄປເກັບນີ້ ກາເຟກາລະມິດເນາະ. ນີ້ກາລະມິດທ່ານຜູ້ຊົມ ກາລະມິດ. ບາງທີອາດຈະອອກສຽງບໍ່ຖືກກໍມີ ພໍ່ເຖົ້າເພິ່ນຈະອອກສຽງບໍ່ຖືກ. ນີ້ຕົ້ນມັນເປັນອັນນີ້ ອັນນີ້ລະກາເຟກາງນີ້ທ່ານຜູ້ຊົມນີ້. ໂອ້ ເປັນພຸ່ມອັນນີ້ເນາະ. ການເກັບກ່ຽວນີ້ ໂຕນີ້ລະຍາກເນາະ ມັນກໍສູງເດ້. ສູງຍາກ. ໂຕນີ້ສະບາຍ ໂຕນີ້ເຫັນ. ຄັນໂຕນີ້ຄັນຈະໄດ້ຕ່ຳນີ້ຄືຕັດ. ໂອ້ ຕັດໃຫ້ມັນຕ່ຳ. ໃຫ້ມັນຕ່ຳ ຕັດ ບໍ່ໃຫ້ມັນຂຶ້ນ. ໂດຍ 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 ໂດຍ. ເອົາ ພໍຮູ້ຈັກກາເຟກາລະມິດເນາະ. ເພນີ້ກໍບໍ່ຕັດ ມັນບໍ່ສູງ. ກາເຟຕີໝໍ້ບໍ່ສູງ ກາເຟຕີໝໍ້ ຕີໝໍ້ ຫຼືວ່າຕີໝໍ້ບໍ່? ເອົາຄ້ອນຕີໝໍ້. ເພກາຕີໝໍ້ ລາວເອີ້ນເພກາຕີໝໍ້. ກາຕີໝໍ້. ຖືວ່າປູກສາມຊະນິດເນາະ. ສາມຊະນິດ. ໄປເອົາເບ້ຍມັນມາແຕ່ໃສ? ຊື້ເອົາບໍ່? ຫວຽດ ກະ ຫວຽດ ໄປຂໍຢູ່ຫວຽດ. ຂໍເອົາບໍ່? ຂໍ ເຂົາກໍຢ່າແລ້ວ ອ້າຍນ້ອງ. ຂໍນຳພີ່ນ້ອງ. ນຳພີ່ນ້ອງ. ໄປຂໍນຳພີ່ນ້ອງຢູ່ຊາຍແດນຫວຽດພຸ້ນ. ອໍ ຂໍແຕ່ຫວຽດພຸ້ນ. ເອົາເມັດມັນມາ? ບໍ່ ຂໍລູກມັນ. ຂໍຕົ້ນມັນເລີຍ ຕົ້ນນ້ອຍໆນະ. ຕົ້ນນ້ອຍໆ ພຽງນີ້. ເຂົາເພາະລະເມັດອອກ ເຂົາເພາະເມັດອອກ. ເພາະລະເມັດ. ໂດຍ ໂດຍ. ຢູ່ສວນເຮົາກໍໄດ້ລູກມັນນີ້. ໂອ້ ແກະອອກ ຈຶກອ່ອງປູກ. ແຕ່ກ່ອນກະແຖວບ້ານບ່າວຈ້ອຍກໍເຂົາປູກຄືກັນ. ເຂົາປູກບໍ່ຫຼາຍ ກາເຟນີ້ ກາເຟ. ຂໍໂທດ ຢູ່ບ້ານລູກຢູ່ໃສ? ຢູ່ຊາຍແດນ ຢູ່ຊາຍແດນ. ຢູ່ຊາຍແດນໃສ? ຊາຍແດນພຸ້ນ ຊາຍແດນພຸ້ນ. ຊາຍແດນນີ້. ຊາຍແດນ ສະຫວັນນີ້. ຢ້ານຢູ່ໄກ. ບໍ່ ບໍ່ໄດ້ຢູ່ໄກ ເຫັນຂ້ອຍຈັ່ງມາໄດ້. ກໍບໍ່ໄກ ໄກເຕີບເລີຍ ຫຼາຍກິໂລເລີຍມານີ້ ຫຼາຍກິໂລເຕີບມານີ້. ຢູ່ດິນເຈົ້າ ຄັນເຈົ້າໄດ້ດິນເຈົ້າບ່ອນປູກນີ້ ກາເຟແບບນີ້ກໍໄດ້ເກີດເດ້ ດິນດຳກໍເກີດເດ້ ມີຄັນ ກາເຟ ດິນດຳກໍເກີດເນາະ. ມັນດິນດຳ ປູກດິນຊັນໆ ມັນໄດ້ບໍ່? ດິນຄ່ອຍໆ ໄດ້ບໍ່? ໄດ້ ເຫັນຊ່ຳນີ້. ບໍ່ແລ້ວ ມັນຄ່ອຍໄປນີ້ເດ້ພໍ່ເຖົ້າເອີຍ ມັນຄ່ອຍ ມັນດິນຄ່ອຍ ດິນຄ່ອຍປູກມັນແຕ່ກ່ອນນະ. ໄດ້ ຄັນແດງນີ້ກໍແຫ້ງເລີຍ. ບໍ່ແດງ ດິນຢູ່ພຸ້ນ ດິນ ດຳກໍເກີດ ຄັນມັນພຽງຄືແບບນີ້. ໂອ້ ຕ້ອງພຽງເລີຍເນາະພໍ່ເຖົ້າເນາະ. ຕ້ອງພຽງນະ ດິນພູນະບໍ່ເກີດ. ໂອ້ ຫຍ້າເກັບ. ໂດຍ ໂດຍ. ຫຍ້າເກັບພູເພນ ດິນພຽງນີ້. ກາເຟຫຍັງກໍລືມແຫຼະ ກາເຟຕີໝໍ້ກັບກາເຟຫຍັງ? ກາເຟກາງ ກາເຟກາງ ກາລະມິດ ກາລະມິດ. ໂດຍ ສາມຊະນິດເນາະ. ເອົາ ເຮົາຮູ້ຈັກແລ້ວທ່ານຜູ້ຊົມ ລາຄາກໍ ລາຄາກໍ ຕີໝໍ້ນີ້ແພງ ໂຕນີ້ແພງກັບໂຕນີ້. ກາເຟກາງກັບກາເຟຕີໝໍ້ແພງ ຕີໝໍ້ນີ້ຄັນ ກາເຟກາລະມິດເຮົານີ້ບໍ່ແພງເນາະ. ບໍ່ແພງຈັ່ງໃດ ມັນປູກງ່າຍ. ໂດຍ ໂດຍ. ປູກງ່າຍ ກາເຟນີ້ປູກ ໂດຍ ໂດຍ ໂດຍ. ໃສ່ປຸຍແລ້ວມັນເກີດ. ໂດຍ ໂດຍ ໂດຍ. ກາລະມິດ ເພກາຕີໝໍ້ນີ້ມັນກິນປຸຍນີ້ ມັນກິນເງິນ. ໂອເຄລະທ່ານຜູ້ຊົມເນາະ ກະຖືວ່າ EP 2 ເຮົານີ້ກໍໄດ້ສອບຖາມເລື່ອງລາວຄວາມເປັນຢູ່ ແລ້ວກະໄດ້ຖາມເລື່ອງເພາະພັນຕົ້ນກາເຟເນາະທ່ານຜູ້ຊົມ ກໍໄດ້ຮູ້ຈັກຫຼາຍຢ່າງເນາະ ມີທັງກາເຟສາມຊະນິດເພິ່ນປູກ ມີກາເຟກາງ ກາເຟຕີໝໍ້ ກາເຟຫຍັງອີກເກາະອັນໜຶ່ງພໍ່ເຖົ້າ? ກາລະມິດ ສາມຊະນິດ. ຕາມເບິ່ງນີ້ກາລະມິດນີ້ຄືຊິປູກງ່າຍ ແລ້ວກໍປູກໄດ້ສະບາຍ ແຕ່ວ່າລາຄາບໍ່ສູງທ່ານຜູ້ຊົມເນາະ. ກາເຟກາງກັບກາເຟຕີໝໍ້ນີ້ລາຄາສູງແດ່ເພິ່ນວ່າເນາະ. ນີ້ກໍຄືເລື່ອງລາວຄອບຄົວຂອງນ້ອງດໍເພິ່ນທ່ານຜູ້ຊົມເນາະ. ກໍຝາກກົດໄລກົດແຊກົດຕິດຕາມອີກເດີທ່ານຜູ້ຊົມເນາະ. ມື້ໜ້າເຮົາຈະໄດ້ມາ ມີໂອກາດມາຢາມນ້ອງເພິ່ນອີກເດີ. ເອົາອອກແຕ່ຖົງມື ລາວບໍ່ຈັກເຮັດເນາະທ່ານຜູ້ຊົມເນາະ. ຕ້ອງເຂົ້າໃຈນ້ອງເພິ່ນ ເພິ່ງຈະເຂົ້າຄລິບຄັ້ງແລກ ຄັ້ງທີສອງເນາະ. ເວົ້າລາວນີ້ກໍຍັງບໍ່ທັນໄດ້ເກັ່ງເນາະ. ເວົ້າດັງໆເດ້ ເວົ້ານຳອ້າຍເດ້ ເວົ້າຄ່ອຍໆ FC ບໍ່ໄດ້ຍິນ. ເອົາລະ ອ້າຍຊິໄດ້ກັບແລ້ວບັດນີ້ ມື້ໜ້າຈັ່ງມາ ເພາະວ່າມີທຸລະຊິຟ້າວເມືອ ມາເປັນສະພານບຸນແລ້ວກໍຊິຟ້າວກັບເມືອບ້ານອ້າຍນີ້ເນາະ ເພາະວ່າມີໄປວຽກຊ່ວຍງານດອງເຂົາ ງານແຕ່ງເຂົາ ທ່ານຜູ້ຊົມເນາະ. ພົບກັນໃໝ່ໃນ EP ໜ້າເດີ ສຳລັບ EP ນີ້ສະບາຍດີ. ເອົາລະ ສະບາຍດີ FC ເລີຍ ສະບາຍດີ. ບາຍບາຍເພິ່ນນະ ບາຍບາຍ.